ຄູ່ມືພະວິໄນ. ພະສູດທີ່ຕ້ອງສຶກສາ. ການສຶກສາສະມັນຍະຜົນຍະສູດ ຈະຊ່ອຍໃຫ້ເກີດຄວາມເຂົ້າໃຈວ່າ ເຫດໃດມະນຸດເຮົາຈຶ່ງຄວນບວດ, ເມື່ອບວດແລ້ວຕ້ອງປະຕິບັດຕົນຢ່າງໃດແດ່, ຈະຕ້ອງບໍ່ປະຕິບັດຢ່າງໃດແດ່ ແລະ ເມື່ອປະຕິບັດຕົນຕາມຂັ້ນຕອນເປັນລຳດັບໄປຈົນເຖິງທີ່ສຸດ ຫຼື ອີກຢ່າງໜຶ່ງວ່າ ປະພຶດພົມມະຈັນໂດຍບໍລິສຸດບໍລິບູນແລ້ວ ຈະເກີດຜົນດີຕໍ່ຜູ້ປະພຶດເອງຢ່າງໃດແດ່. ຄວາມຮູ້ເຫຼົ່ານີ້ຈະທຳໃຫ້ຜູ້ທີ່ສຶກສາເຫັນດ້ວຍປັນຍາວ່າ ການດຳເນີນຊີວິດເປັນນັກບວດແທ້ໆໃນພະທຳວິໄນນັ້ນ ປະເສີດສຸດ, ບໍ່ມີການດຳເນີນຊີວິດໃດໆຈະທຽບໄດ້ເລີຍ. ສະມັນຍະຜົນສູດນີ້ໃຫ້ຄວາມຮູ້ທີ່ເປັນປະໂຫຍດຢ່າງຍິ່ງ ທັງຕໍ່ນັກບວດ ແລະ ຄາລະວາດ ໃນດ້ານຕ່າງໆຫຼາຍປະການດັ່ງຕໍ່ໄປນີ້. ໜຶ່ງ, ມາດຕະຖານຂອງນັກບວດ. ທຳມະທີ່ປາກົດຢູ່ໃນສະມັນຍະຜົນສູດນີ້ ຖືໄດ້ວ່າເປັນການເກນມາດຕະຖານດ້ານຫຼັກການ ແລະ ຄຸນນະທຳຂອງນັກບວດຢ່າງແທ້ຈິງ, ໄດ້ສ່ອງໃຫ້ເຫັນພາບອັນຈະແຈ້ງກ່ຽວກັບມາດຕະຖານຂອງນັກບວດ ວ່ານັກບວດທີ່ສົມບູນແບບ ບໍ່ວ່າຈະເປັນນັກບວດໃນພະພຸດທະສາສະໜາ ຫຼື ສາສະໜາໃດໆກໍຕາມ ຈະຕ້ອງມີຫຼັກການ ແລະ ມີຄຸນນະທຳຢ່າງໃດແດ່ ຊຶ່ງເປັນປະໂຫຍດຕໍ່ນັກບວດໃນສາສະໜານັ້ນໆ. ບໍ່ແມ່ນເທົ່ານັ້ນ, ຄວາມເຂົ້າໃຈນີ້ຍັງເປັນປະໂຫຍດຢ່າງຍິ່ງ ຕໍ່ຄາລະວາດທັງຫຼາຍໃນການພິຈາລະນາວ່ານັກບວດອົງໃດດີ ຫຼື ບໍ່ດີ, ແທ້ ຫຼື ປອມ, ສາມາດຍຶດຖືເປັນທີ່ເພິ່ງທີ່ລະນຶກໄດ້ຫຼືບໍ່, ເພື່ອວ່າຈະໄດ້ຫຼີກເວັ້ນຈາກນັກບວດ ຊຶ່ງເຜີຍແຜ່ລັດທິຄຳສອນ ທີ່ເປັນອັນຕະລາຍຕໍ່ຊາວໂລກ ຫຼື ເພື່ອປ້ອງກັນຕົວບໍ່ໃຫ້ຕົກເປັນເຄື່ອງມືຂອງນັກບວດທຸສິນ ຫຼື ເພື່ອບໍ່ໃຫ້ຫຼົງງົມງາຍຕາມຄຳສອນຂອງນັກບວດທີ່ປະຕິບັດນອກຮີດນອກທາງ ຈາກພະທຳຄຳສອນຂອງພະສຳມາສຳພຸດທະເຈົ້າ. ສອງ, ການປະຕິບັດຕໍ່ນັກບວດຄາລະວາດໂດຍທົ່ວໄປ ເມື່ອອ່ານພະສູດນີ້ແລ້ວຍ່ອມຈະເຂົ້າໃຈໄດ້ເອງວ່າ ຄວນຈະປະພຶດຕົນຕໍ່ນັກບວດຢ່າງໃດ ຈຶ່ງຈະບໍ່ຂັດຕໍ່ພະວິໄນ ຫຼື ສິນຂອງນັກບວດ ອັນມີຈຸລະສິນ, ມັດຊິມະສິນ, ມະຫາສິນ ເປັນຕົ້ນ ແລະ ຖ້າປາດຖະໜາຈະໄດ້ຮັບຄວາມຮູ້, ຄວາມດີ ຫຼື ບຸນກຸສົນຈາກນັກບວດ ກໍຄວນຈະຕ້ອງປະຕິບັດຕົນຢ່າງໃດ, ຈະປະຕິບັດຕົນຕໍ່ນັກບວດຢ່າງໃດ ແລະ ຈະສະໜັບສະໜູນນັກບວດຢ່າງໃດແດ່ ເປັນຕົ້ນ. ທັງເກີດຄວາມເຂົ້າໃຈວ່າ ແມ່ນວ່າຕົນເອງບໍ່ໄດ້ບວດ ກໍສາມາດຈະບຳເພັນກຸສົນທຳໄດ້ ໂດຍທຳໜ້າທີ່ເປັນກຳລັງສະໜັບສະໜູນນັກບວດ ໃຫ້ສາມາດສົ່ງເສີມສັນຕິສຸກແກ່ໂລກໄດ້ຢ່າງກວ້າງຂວາງ. າມ ການກະກຽມກ່ອນບວດ ສຳລັບຜູ້ທີ່ຍັງບໍ່ໄດ້ບວດ, ຫາກວ່າວັນໃດວັນໜຶ່ງໄດ້ອອກບວດ, ກໍຈະສາມາດກະກຽມຕົວ ແລະ ໃຈລ່ວງໜ້າໄດ້ຖືກຕ້ອງ. ເຂົາຈະຮູ້ວ່າເມື່ອບວດແລ້ວຕ້ອງປະພຶດຕົນຢ່າງໃດຈຶ່ງຈະໄດ້ຮັບປະໂຫຍດຢ່າງແທ້ຈິງຈາກການບວດ, ທັງບໍ່ເປັນນັກບວດທີ່ມີສ່ວນທຳລາຍພະພຸດທະສາສະໜາ, ບໍ່ເປັນນັກບວດທີ່ມອມເມົາປະຊາຊົນ ແລະ ບໍ່ເປັນນັກບວດທີ່ສ້າງຄວາມສັບສົນຈົນເຮັດໃຫ້ປະຊາຊົນເຂົ້າໃຈພະພຸດທະສາສະໜາຜິດໄປ. ຍິ່ງກວ່ານັ້ນ, ເມື່ອເຖິງເວລາບວດກໍຈະສາມາດເລືອກວັດ, ເລືອກພະອາຈານໄດ້ຖືກຕ້ອງ, ເຮັດໃຫ້ການບວດມີຄຸນຄ່າຖືກຕ້ອງຕາມຄວາມມຸ່ງໝາຍຂອງພະພຸດທະສາສະໜາ ແລະ ຄວາມຕັ້ງໃຈຂອງຜູ້ບວດເອງ. ຖ້າເປັນການບວດຕະຫຼອດຊີວິດ ກໍຈະເປັນການບວດເພື່ອມັກຜົນພະນິບພານໂດຍແທ້ ຫຼື ແມ່ນວ່າຈະເປັນການບວດໄລຍະສັ້ນ ຄືທີ່ນິຍົມບວດກັນຕາມປະເພນີ ໃນລະຫວ່າງເຂົ້າພັນສາ, ຜູ້ບວດກໍຈະໄດ້ຮັບລົດພະທຳອັນປະເສີດຖືກຕ້ອງຕາມແນວທາງທີ່ພະສຳມາສຳພຸດທະເຈົ້າຕັດໄວ້ດີແລ້ວ, ເຊິ່ງຈະຊ່ອຍໃຫ້ຜູ້ບວດເກີດໂຍນິໂສມະນະສິການ ອັນເປັນປະໂຫຍດໂດຍກົງຕໍ່ການຄອງຊີວິດຄາລະວາດເມື່ອລາສິກຂາແລ້ວ ແລະ ເປັນປະໂຫຍດທາງອ້ອມຕໍ່ຄອບຄົວ, ສັງຄົມ, ຕະຫຼອດຈົນປະເທດຊາດ, ທັງຍັງເປັນການຊ່ອຍບຳລຸງທະນຸພຸດທະສາສະໜາ ໃຫ້ຍືນຍາວຢູ່ຄູ່ໂລກຕໍ່ໄປ. ສີ່ ບົດສະຫຼຸບຫຼັກສາສະໜາ ສະມັນຍະຜົນສູດ ເປັນບົດສະຫຼຸບຫຼັກການ ແລະ ວິທີການປະຕິບັດໃນພະພຸດທະສາສະໜາ ທີ່ສົມບູນຍິ່ງຊຸດໜຶ່ງ, ຍ້ອນສາມາດສະທ້ອນພາບລວມແຫ່ງເຫດ ແລະ ຜົນ ອັນເປັນຫົວໃຈຄຳສອນໃນພຸດທະສາສະໜາ ອອກມາໄດ້ຢ່າງຈະແຈ້ງ. ເຫດຄືຂັ້ນປະຕິບັດທີ່ພະພຸດທະອົງຊົງບັນຍັດໄວ້ໃຫ້ນັກບວດປະພຶດປະຕິບັດຕາມ, ລວມທັງຕ້ອງບໍ່ປະຕິບັດໃນຂໍ້ທີ່ຊົງຫ້າມໄວ້ຕື່ມອີກ. ຜົນຄືສິ່ງທີ່ຜູ້ປະຕິບັດຈະເພິ່ງໄດ້ຮັບຈາກການປະຕິບັດນັ້ນ, ຊຶ່ງມີຢູ່ຫຼາຍລະດັບ. ສະມັນຍະຜົນສູດຈຶ່ງມີປະໂຫຍດຢ່າງຍິ່ງຕໍ່ນັກການສາສະໜາ, ລວມເຖິງນັກບວດທັງຫຼາຍ, ຍ້ອນເປັນຫຼັກເກນມາດຕະຖານແຫ່ງການຄອງຕົນ ໃນຖານະນັກບວດທີ່ສາມາດໃຊ້ເປັນແມ່ບົດໃນການບໍລິຫານໃຫ້ຈະເລີນຮຸ່ງເຮືອງ, ເປັນປີກປຶກແຜ່ນ ແລະ ຍັງສາມາດໃຊ້ເປັນເຄື່ອງກວດສອບການປະພຶດປະຕິບັດຂອງນັກບວດເອງ ແລະ ນັກບວດທີ່ຢູ່ໃນຄວາມດູແລ. ດັ່ງນັ້ນ, ນັກບວດທັງຫຼາຍຈຶ່ງຈຳເປັນຕ້ອງສຶກສາສະມັນຍະຜົນສູດໃຫ້ເຂົ້າໃຈຢ່າງແທ້ຈິງ, ເພື່ອຍຶດຖືເປັນຫຼັກປະຕິບັດຢ່າງຕໍ່ເນື່ອງຕະຫຼອດຊີວິດ. ຍິ່ງກວ່ານັ້ນ, ຜູ້ທີ່ມີຄວາມເຂົ້າໃຈສະມັນຍະຜົນສູດຢ່າງຖ່ອງແທ້ ຍ່ອມຈະສາມາດອະທິບາຍຫຼັກການ ແລະ ວິທີການສຳຄັນໃນພະພຸດທະສາສະໜາ ໃຫ້ຜູ້ທີ່ຍັງຂາດຄວາມຮູ້ຄວາມເຂົ້າໃຈພະພຸດທະສາສະໜາ ຫຼື ບຸກຄົນຕ່າງສາສະໜາເຂົ້າໃຈໄດ້ໃນໄລຍະເວລາສັ້ນໆ. ຖ້າເຮົາສາມາດອະທິບາຍຫຼັກການ ແລະ ວິທີການຂອງພະພຸດທະສາສະໜາໄດ້ຢ່າງຈະແຈ້ງແລ້ວ, ຜູ້ຟັງທີ່ມີປັນຍາ ອິນຕອງ ແມ່ນວ່າຈະນັບຖືສາສະໜາອື່ນ ກໍຍ່ອມຈະນຳສິ່ງທີ່ຟັງໄປພິຈາລະນາປຽບທຽບກັບຫຼັກການ ແລະ ວິທີການໃນສາສະໜາຂອງເຂົາ, ຊຶ່ງໃນທີ່ສຸດອາດຈະເປັນແນວທາງທີ່ຈະປັບເຂົ້າຫາກັນໄດ້, ທຳໃຫ້ຜູ້ນັບຖືສາສະໜາອື່ນສາມາດຢູ່ຮ່ວມກັບຊາວພຸດໄດ້ຢ່າງສັນຕິສຸກ, ໂດຍປາສະຈາກຄວາມຂັດແຍ່ງເຊິ່ງກັນແລະກັນ ໃນດ້ານທິດຖິຄວາມເຫັນ. ຫ້າ, ການສັ່ງສົມບຸນບາລະມີ. ສາມັນຍະຜົນສູດ ໝາຍສຳລັບຜູ້ທີ່ຕັ້ງໃຈສັ່ງສົມບຸນບາລະມີເປັນຢ່າງຍິ່ງ. ນັກສ້າງບຸນບາລະມີທັງຫຼາຍ ຖ້າທຳຄວາມເຂົ້າໃຈສາມັນຍະຜົນສູດໄດ້ເປັນຢ່າງດີແລ້ວ, ຈະສາມາດສ້າງບາລະມີໄດ້ຢ່າງຍິ່ງຍວດ, ສາມາດເດີນ ຫຼື ປະຕິບັດຕາມຮອຍພະບາດພະສຳມາສຳພຸດທະເຈົ້າ ແລະ ເຫຼົ່າພະອະລະຫັນທັງຫຼາຍໄດ້ຢ່າງອົງອາດ, ບໍ່ມີຜົນຜິດພາດ, ຈົນບັນລຸມັກຜົນໄດ້ຢ່າງອັດສະຈັນ, ແມ້ແຕ່ໃນລະຫວ່າງທີ່ຍັງບໍ່ບັນລຸ ກໍຮູ້ໄດ້ວ່າມີສິ່ງໃດແດ່ທີ່ຕ້ອງລະວັງ ຫຼື ຕ້ອງປັບປຸງໃຫ້ດີຍິ່ງຂຶ້ນໄປ. ຈາກທີ່ກ່າວມານີ້ຈະເຫັນໄດ້ວ່າ ສາມັນຍະຜົນສູດເປັນພະສູດອັນມະຫັດສະຈັນຢ່າງຍິ່ງ, ນອກຈາກຈະຊີ້ທາງສະຫວ່າງໃຫ້ແກ່ນັກບວດ ແລະ ຜູ້ປາດຖະໜາມັກຜົນນິບພານແລ້ວ, ຍັງໃຫ້ແນວຄິດທີ່ມີຄຸນຄ່າຢ່າງຍິ່ງຕໍ່ຜູ້ຄອງເຮືອນໂດຍອະເນກປະການດັ່ງໄດ້ກ່າວແລ້ວ.